ທາຍສະບາຍດີທຸກຄົນ, ວັນນີ້ຢູ່ກັນທີ່ວັດປ່າພະທາດໂພນງາມເນາະ, ເມືອງຊົນບູລີ ແຂວງສະຫວັນນະເຂດເນາະທຸກຄົນ. ໂພນງາມ ວັນທີ 2 ທີ 3 ເດືອນ 3 2026 ເນາະ, ຢ່າລືມຢ່າພາດທຸກຄົນ, ພົບກັນ. ມ່ວນມັນແນ່ນອນພີ່ນ້ອງເອີຍ, ຢ່າລືມ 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 ຢ່າພາດເດັດຂາດເນາະທຸກຄົນ. ເຫັນຈຳນວນໜຶ່ງເນາະ, ຖືວ່ານີ້ຍັງວ່າຍັງບໍ່ໄດ້ໝົດເດ້ທຸກຄົນນີ້, ຍັງມີອີກເນາະ, ຍັງມີອີກຫຼາຍບັ້ງ. ຈັບຈອງໄດ້ເດີທຸກຄົນເດີ, ຈັບຈອງເປັນເຈົ້າຂອງໄດ້ເນາະ. ນະມັດສະການນະ ທ່ານເນາະ, ພະອາຈານຄຳຫຼ້າ ສິດທິດາດເນາະ, ນຳພາລູກຫຼານແລ້ວ ຂໍເຮັດໜ້າທີ່ແທນທ່ານ ສຸພັນແກ້ວ ສິລິບຸນໂຍເນາະ. ສະບາຍດີ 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 ສະບາຍດີ. ນີ້ຊົມງານບຸນມື້ອື່ນ ງານບຸນເນາະ, ກຽມງານເນາະ, ກຽມ ກໍຖືວ່າເລີ່ມແຕ່ມື້ນີ້ເນາະບຸນ. ຜູ້ໃດມາຝາກເງິນຝາກທອງກໍມາຝາກໄດ້ເດີພີ່ນ້ອງເດີ, ຢູ່ທີ່ວັດພະທາດໂພນງາມ ຖືວ່າມີການຟ້ອນບີທາດ ບີພະທາດເນາະ, ຈັດຂຶ້ນ 5 ມື້ 5 ຄືນທຸກຄົນ, ເລີ່ມແຕ່ວັນທີ 26 ເນາະ, ວັນທີ 26 ເປັນຕົ້ນໄປ ຈົນຮອດວັນທີ 2 ທີ 3 ເດີ. ແລ້ວກະມີການຈຸດບັ້ງໄຟນຳພ້ອມເນາະ. ຕອນນີ້ກະນ້ອງໆ ເພິ່ນກຳລັງຕົກແຕ່ງທຸກຄົນ, ຕົກແຕ່ງໄຊເນາະ, ໄຊໃຫຍ່ ເພື່ອມີໂຊກມີໄຊ. ທາສີທຸກຄົນນີ້ ສີເງິນສີທອງເນາະ. ໃຜມີເງິນມີທອງກໍມາຝາກເດີພີ່ນ້ອງເດີ, ດ້ານໃນ ຈະໄດ້ເປັນຄົນຮັ່ງມີລ່ຳລວຍເນາະ. ວັນທີ 2 ທີ 3 ທຸກຄົນ ຈະມີການຈຸດບັ້ງໄຟ, ມີວົງດົນຕີໜຸ່ມແສງເດືອນ ແສງເດືອນ ຄະນະໝໍລຳເລື່ອງເນາະ. ຈັດ 2 ມື້ 2 ຄືນພີ່ນ້ອງ, ເຕັມທີ່ແນ່ນອນງານນີ້. ຢ່າລືມມາມ່ວນມາຊື່ນເດີທຸກຄົນເດີ. ຂໍເຊີນແມ່ຄ້າຊາວຂາຍ ທຸກທ່ານທັງຫຼາຍເນາະ ມາຮ່ວມມ່ວນຮ່ວມຊື່ນ. ສ່ວນນີ້ຄືຮູບຈຳລອງເນາະທຸກຄົນ, ຮູບຈຳລອງ ຈຳລອງ. ຕົວນີ້ຄືຈອມພະທາດເກົ່າເດ້ທຸກຄົນ, ມີຮູບປັ້ນຮູບຫຼໍ່ທັງສາມຊັ້ນເລີຍເນາະທຸກຄົນ, ສາມຊັ້ນສີ່ຊັ້ນເນາະ. ເຈດີຈະມີກັນຢູ່ສາມຊັ້ນ ສີ່ຊັ້ນ, ຊັ້ນທີສີ່ຄືຈອມເຈດີເນາະ ຫຼືວ່າປາຍສຸດກໍວ່າແມ່ນເນາະທຸກຄົນ. ຈະມີຮູບແບບນີ້ ຄ້າຍກັນດຽວກັນເລີຍເນາະ, ຖືວ່າໜ້າຈະເປັນຮູບຊົງບູຮານເນາະທຸກຄົນ. ເປັນຫໍເນາະ, ວ່າຢ່າງກໍຄືຫໍໄວ້ໃສ່ກະດູກ ຫຼືວ່າອັດຖິເນາະ, ບຸກຄົນທີ່ເສຍຊີວິດ ເຂົາຈະເອົາ ບາງຄົນເຂົາເຈົ້າກໍຈະເອົາມາເກັບຢູ່ວັດຢູ່ວານະທຸກຄົນ. ທາງລຸ່ມຊິມທຸກຄົນ ຈະເປັນເສືອໂຄ່ງເນາະທຸກຄົນ. ຂ້າງຊິມທຸກຄົນ, ຂ້າງຊິມ ຫຼືວ່າຫົວຊິມເນາະ, ທາງຫຼັງຈະມີບັນຊີອັນພວກກະທຳບາບເນາະ ກັບບັນຊີພວກກະທຳບຸນ. ຜູ້ໃດທີ່ເຮັດ ທຳດີກໍໄດ້ດີເນາະ, ທຳຊົ່ວກໍໄດ້ຊົ່ວ ຄືຕົກນະລົກເນາະ, ຕົກນະລົກ ກະມີຍົມມະບານນຳໂຕໄປລົງໂທດເນາະທຸກຄົນ. ມີກົງງິ້ວໜາມ ມີອັນນັ້ນ ກາບປາກເຫຼັກແດ່ເນາະ ສັບເພິ່ນ ນີ້ທຸກຄົນ. ພວກໃດທີ່ວ່າຕົວະຕົ້ມຫຼອກລວງເກັ່ງ ທາງອັນເຈົ້າຍົມພະບານເພິ່ນຈະໄດ້ນຳມາຕັດລີ້ນ ຕັດລີ້ນຖິ້ມທຸກຄົນ ຕັດລີ້ນ ເອົານ້ຳຮ້ອນລວກປາກເນາະ. ພວກໃດມີຊູ້ມີອັນນັ້ນ ນອກໃຈລູກໃຈຜົວກັນ ຖືກລູກໜ້າຍິງ ປີນຂຶ້ນກົງງິ້ວໜາມເນາະ, ບໍ່ທັນກໍໝາກັດນຳແດ່. ປະຕູທາງໜ້າຊິມທຸກຄົນ ຫຼືວ່າທາງເຂົ້າຊິມເນາະ, ເຂົ້າຊິມເຂົ້າໂບດ ກໍມີພະຍານາກທັງສອງຂ້າງເນາະ ກັບລວດລາຍ ຖືວ່າສວຍງາມ. ອັນນີ້ຊາວບ້ານທັງສາມໝູ່ບ້ານເນາະ ທຸກຄົນກໍໄດ້ຕໍ່ສູ້ກັນ ປັດກວາດທຳຄວາມສະອາດເນາະ ເພື່ອກຽມໃສ່ ຈະມີການແຫ່ເນາະ ມື້ອື່ນທຸກຄົນ ມີການແຫ່ບັ້ງໄຟເນາະ. ສະນັ້ນຈຶ່ງທຳຄວາມສະອາດໃຫ້ມັນຈົບມັນງາມທຸກຄົນ ເພື່ອຕ້ອນຮັບແຂກທາງອື່ນເນາະ. ຖືວ່າຫຼາຍບ້ານນະທຸກຄົນຈະມາຮ່ວມ ມີທັງເມືອງ ໃກ້ຄຽງແດ່ ເມືອງຊົນບູລີ ແລ້ວກະເມືອງພະລານໄຊ ເມືອງຈຳພອນ ສອງຄອນເນາະ ແລ້ວກະໄຊພູທອງ ມີຫຼາຍໆເຈົ້າເມືອງເນາະ ທີ່ເຂົາເຈົ້າເຊີນມາຮ່ວມເປີດງານໃນຄັ້ງນີ້ເນາະ.